ຄຳຖາມຕໍ່ໄປກໍຈະເປັນຄຳຖາມກ່ຽວກັບເລື່ອງກ່ຽວກັບ probation ກັບການເປັນນາຍພາສາ ຫຼືວ່າການເປັນລ່າມນີ້ ພວກທີ່ເປັນນາຍພາສາ ຫຼືເປັນລ່າມ ຄວນມີຄວາມຮູ້ກ່ຽວກັບ probation ຈັ່ງໃດແດ່ ແລ້ວກໍມີຄວາມສຳຄັນຈັ່ງໃດແດ່ ສຳລັບພວກນາຍພາສາທີ່ຈະຮຽນຮູ້ກ່ຽວກັບເລື່ອງນີ້? ເຈົ້າ ໂອ້ ກໍສຳຄັນ ສຳຄັນຫຼາຍເລີຍ ເພາະວ່າເວລາທີ່ເຮົາມີຄົນ ເຮົາໄປແປພາສາໃຫ້ຄົນຈັ່ງຊີ້ ຄືນາຍທອງຊະເນາະ ວ່ານາຍທອງຊະ ນາຍທອງນີ້ບໍ່ເຂົ້າໃຈເລີຍວ່າ probation ນີ້ແມ່ນຫຍັງ ແລ້ວຕ້ອງປະຕິບັດແນວໃດແດ່ ຫຼືວ່າລາວອາດຈະເຮັດຜິດກົດລະເມີດມາ ແລ້ວຖືກຈັບຂຶ້ນມາຂຶ້ນສານອີກ ເຈົ້າ ແລ້ວກໍມີຫຼາຍສິ່ງຫຼາຍຢ່າງທີ່ລາວບໍ່ເຂົ້າໃຈຈັ່ງຊີ້ນະ ແລ້ວເປັນຫຍັງນາຍພາສາເຮົານີ້ ບາງເທື່ອນີ້ເຮົາກໍຕ້ອງໄດ້ຊ່ວຍໃຫ້ນາຍທອງນີ້ເຂົ້າໃຈວ່າເປັນຫຍັງເຈົ້າຈຶ່ງຖືກເນາະ ເປັນຫຍັງເຈົ້າຈຶ່ງຖືກຂຶ້ນມາຂຶ້ນສານອີກ ເພາະວ່າເຈົ້າລະເມີດ ແລ້ວລະເມີດຍ້ອນຫຍັງ ລະເມີດແບບໃດ ວິທີໃດ ແລ້ວບາງເທື່ອຕ້ອງໄດ້ຊ່ວຍໃຫ້ເພິ່ນເຂົ້າໃຈວ່າ probation ນີ້ມັນແມ່ນອີ່ຫຍັງກັນແທ້ ເພາະວ່າມີຫຼາຍຄົນ ມີຫຼາຍຄົນທີ່ແບບວ່າເຮັດຕາມຄຳສານສັ່ງແນວໃດເຮົາກໍໄປ ຫາກແຕ່ບໍ່ເຂົ້າໃຈລາຍລະອຽດວ່າ probation ຕ້ອງເຮັດແບບໃດ ແລ້ວມັນກໍຂຶ້ນກັບນາຍພາສາແດ່ ເພາະວ່າຖ້າເຮົາບໍ່ເຂົ້າໃຈລະບົບຂອງ probation ບາງເທື່ອນີ້ເຮົາກໍບໍ່ສາມາດແປໃຫ້ມັນຖືກຕາມເນື້ອຫາ ຫຼືວ່າຫົວຂໍ້ເນາະ ຖ້າເຮົາຮູ້ລະບົບຂອງ probation ຈັ່ງຊີ້ ເຮົາກໍຊິສາມາດຊ່ວຍເພິ່ນແປໃຫ້ມັນຖືກຕ້ອງຕາມເນື້ອຫາຫັ້ນແຫຼະ. ບາງເທື່ອເຮົາກໍຮູ້ຈັກແຕ່ຄວາມໝາຍ ຫຼືວ່າຄຳ ແຕ່ວ່າເຮົາບໍ່ເຂົ້າໃຈຂັ້ນຕອນ ແມ່ນແລ້ວ ແລ້ວກໍເຮົາບໍ່ສາມາດທີ່ຈະແປໄດ້ຖືກຕ້ອງ ເພາະວ່າໂຕນາຍພາສາເອງບໍ່ເຂົ້າໃຈລະບົບ ແມ່ນແລ້ວ ແມ່ນບໍ່? ເຮົາໃນຖານະທີ່ເຮົາເປັນນາຍພາສານີ້ ເຮົາກໍຄວນຊິຮູ້ຂັ້ນຕອນ ກະບວນການນຳ ບໍ່ແມ່ນແຕ່ຈະຮູ້ແຕ່ຄຳສັບ. ພວກຄຳສັບທີ່ນ້ອງມາລີຈະແນະນຳກ່ຽວກັບເລື່ອງ probation ນີ້ມີຄຳສັບແບບໃດແດ່? ທີ່ເຮົາເວົ້າລົງມາວ່າງຫັ້ນກໍມີ like terms and conditions ກໍໝາຍເຖິງພວກເງື່ອນໄຂຕ່າງໆຂອງ probation ແມ່ນບໍ່? ເຊັ່ນວ່າເຮົາຈະຕ້ອງເຮັດຫຍັງໄດ້ແດ່ ເຮັດຫຍັງບໍ່ໄດ້ແດ່ ແລ້ວກໍ probation violation hearing ເຈົ້າ ເຂົາເອີ້ນວ່າຈັ່ງໃດກໍ ມັນມີໂຕຄຳ probation violation ຄຳຫຍໍ້ກໍຄື POV ອັນນີ້ເຮົາຊິເຫັນຕະຫຼອດ ເພາະວ່າສານກັບທະນາຍນີ້ ເຂົາເຈົ້າຊິເອີ້ນ POV ສັ້ນໆ ຫາກແຕ່ວ່າກັບ probation violation hearing ກໍຄື ໄປຂຶ້ນສານ ແລ້ວກໍໄປຮັບຟັງວ່າເປັນຫຍັງເຈົ້າຈຶ່ງຝ່າຝືນ ຫຼືວ່າລະເມີດເງື່ອນໄຂຂອງ probation ແມ່ນບໍ່? ໂອເຄ POV ແລ້ວກໍ search and seizure ໃນບາດນີ້ search and seizure ເຮົາກໍລົມກັນໄປແດ່ລະໜ້ອຍໜຶ່ງເນາະ ກໍຄືການໄປຄົ້ນຫາ ໄປຊອກ ການຄົ້ນໂຕ ການຄົ້ນເຮືອນຄົ້ນຊານ ຄົ້ນບຸກຄົນ ແລ້ວກໍເຮົາກໍສາມາດຍຶດຊັບສິນ ຫຼືວ່າຍຶດຂອງກາງມາ ຂອງກາງ ສິ່ງທີ່ຜິດກົດໝາຍທີ່ເຫັນ ເອົາມາໄດ້ໝົດ ເອົາມາໄດ້ໝົດເລີຍ. ແລ້ວກໍມີຄຳໃດອີກ revoke revocation of probation ໃນກໍລະນີນີ້ກໍຈະໝາຍເຖິງວ່າກໍເພີກຖອນ ຫຼືວ່າຍົກເລີກ probation ໃນກໍລະນີທີ່ເຂົາບໍ່ປະຕິບັດຕາມເງື່ອນໄຂ. ໂອເຄ ແລ້ວກໍສົມມຸດວ່າເຂົາເຮັດຕາມແລ້ວ ເຂົາກໍຈະ reinstate ແມ່ນບໍ່? Reinstate ກໍຄື ຄັນເຮົາງ່າຍໆ ກໍຄືໃຫ້ຄືນ ໃຫ້ຄືນ ກໍຄືກັບມາ probation ກັບຄືນມາຄືເກົ່າ ເພາະວ່າເຂົາເຮັດຕາມ ຫຼືວ່າສານອາດຈະຄືໃຈດີ ຫຼືວ່າເມດຕາ ກໍສາມາດທີ່ຈະ reinstate ໃຫ້ ໂດຍທີ່ບາງເທື່ອເປັນຕາລຸດຕົນເນາະ ກໍໃນສານກໍຈະອະນຸຍາດໃຫ້ກັບມາ reinstate ຄືເກົ່າແບບນີ້. ໂອເຄ ແລ້ວກໍມີຄຳໃດອີກເນາະທີ່ ໂອ້ ຢາກຈະໃຫ້ນ້ອງມາລີເວົ້າຄວາມແຕກຕ່າງລະຫວ່າງ probation ກັບ parole ໜ້ອຍໜຶ່ງ ເພາະວ່າວ່າງຫັ້ນລືມຖາມ. ໂອເຄ probation ກັບ parole ນີ້ກະ ທີ່ຈິງລະບົບມັນກະມີການຄ້າຍຄືກັນຫຼາຍ ມັນກະທີ່ຈິງແລ້ວກະລະບົບດຽວກັນ ຫາກແຕ່ວ່າ parole ນີ້ເຮົາຊິໃຊ້ນຳນັກໂທດທີ່ຖືກຈອງຈຳໃນຄະດີ ໃນຄຸກຫຼວງຂອງ state ເນາະ ຂອງລັດ state prison ເປັນ state prison ເປັນຄຸກຂອງເຮືອນຈຳຂອງລັດ ແລ້ວຖືກປ່ອຍໂຕອອກມາ ຄືສົມມຸດວ່ານາຍທອງຊີ້ ລາວເຮັດຜິດແລ້ວລາວຖືກສັ່ງໃຫ້ໄປຕິດຄຸກ 10 ປີຂອງລາວຫັ້ນເນາະ ຫາກແຕ່ວ່າລາວຖືກ ຫຼັງຈາກ 5 ປີ ສານກໍແບບວ່າລາວຖືກປ່ອຍໂຕອອກມາ ປ່ອຍໂຕກ່ອນກຳນົດ ຫາກແຕ່ວ່າບໍ່ໄດ້ປ່ອຍເລີຍ ໃຫ້ມາຝາກໂທດນຳ parole ໃນກໍລະນີນີ້ ກໍລະນີເຂົາເອີ້ນວ່າ parole ຫາກແຕ່ວ່າການປະຕິບັດ ການປະພຶດຈັ່ງຊີ້ນີ້ກໍຊິຄ້າຍໆກັນກັບ probation ຫາກເຂົາຊິເອີ້ນ parole ເພາະວ່າມັນເປັນລະບົບຂອງລັດ ຂອງ federal ໄປລະຕອນນັ້ນ. ໂອເຄ ຄິດວ່າກໍຄົງຊິເປັນຄຳຖາມສຸດທ້າຍເນາະ ເລື່ອງກ່ຽວກັບພວກຄົນລາວເຮົານີ້ມັກຊິບໍ່ເຂົ້າໃຈ ແລ້ວກໍຈະສັບສົນກ່ຽວກັບລະບົບ ກະບວນການຂອງ probation ນ້ອງມາລີຊ່ວຍອະທິບາຍອີກເທື່ອໜຶ່ງ ເພື່ອທີ່ຈະໃຫ້ຄວາມກະຈ່າງກັບພວກເຮົາແດ່. ເຈົ້າ ຕາມທີ່ເປັນເຈົ້າໜ້າທີ່ probation ມາ 12 ປີນີ້ ແບບວ່າເຄສທີ່ເຫັນຫຼາຍໆເນາະ ແລ້ວກໍເຄສທີ່ມາລີເອງເປັນຄົນສັ່ງຈັບຄົນເອງນີ້ ກໍຊິມີຢ່າງໜຶ່ງ ກໍຄືວ່າບໍ່ມາສະເໜີໂຕຕາມນັດ. ໂອເຄ ເວລາທີ່ officer ເຈົ້ານັດໃຫ້ເຈົ້າມາຫັ້ນນະ ສຳຄັນທີ່ສຸດ ເຈົ້າຈະຕ້ອງໄປຕາມນັດ. ຖ້າບໍ່ໄປຕາມນັດແມ້ແຕ່ເທື່ອດຽວ ອັນນັ້ນກໍເປັນສາເຫດ ເປັນສາເຫດທີ່ໃຫ້ເຂົາເຈົ້າແບບວ່າ ນັ້ນ ເອົາເຈົ້າເຂົ້າກັບຄືນໄປສານໄດ້ ໃນ ເຂົາກໍຖືວ່າລະເມີດໄດ້ ໂອເຄ. ຖ້າເຈົ້າເຮັດ ແລ້ວຄົນລາວນີ້ກໍ ສ່ວນຫຼາຍນີ້ກໍຊິມັກລະເມີດເລື່ອງການກິນເຫຼົ້າ. ຫ້າມກິນເຫຼົ້າ ຫ້າມໃຊ້ຢາເສບຕິດ. ອັນນີ້ນີ້ ຜູ້ທີ່ວ່າຕິດເຫຼົ້າຕິດຢາມາຊີ້ ເພາະວ່າ probation officer ສາມາດກວດເຈົ້າໄດ້ ກວດກາເຈົ້າໄດ້ທຸກ ເຂົາເຈົ້າໄປເຮືອນ ໄປກວດຢູ່ຄາເຮືອນ ໄປການ ໄປກວດເຈົ້າຢູ່ຄາການ ຕອນໃດກໍໄດ້. ແລ້ວຄັນເຂົາເຈົ້າກວດຜິດ ສ່ວນຫຼາຍກວດຜິດກໍຄືວ່າລະເມີດອີກເນາະ. ຍ້າຍເຮືອນໂດຍທີ່ບໍ່ບອກ ບໍ່ຄອບເຂົາເຈົ້າ ກໍລະເມີດ. ແລ້ວກໍ ຫາກແຕ່ວ່າສ່ວນຫຼາຍສຳລັບຄົນລາວ ຊຸມຊົນຄົນລາວເຮົາທີ່ເຫັນນີ້ ກໍຄືວ່າບໍ່ໄປສະເໜີໂຕຕາມທີ່ນັດ. ນ້ອງມະລິຄິດວ່າເປັນຍ້ອນເຂົາບໍ່ເຂົ້າໃຈພາສາ ຫຼືວ່າຍ້ອນເຂົາບໍ່ຮັບຜິດຊອບເອງຫຼາຍກວ່າກັນ ອັນໃດຫຼາຍກວ່າກັນ? ຄິດວ່າເດີ ຄິດວ່ານີ້ເປັນການບໍ່ໃສ່ໃຈ. ສ່ວນຫຼາຍຊິບໍ່ໃສ່ໃຈ ບໍ່ເຂົ້າໃຈວ່າ ຄິດວ່າ ຂ້າບໍ່ໄປຕາມນັດ ກໍຄືບໍ່ໄປຕາມນັດ ຄືວ່າມັນບໍ່ສຳຄັນຈັ່ງຊີ້ ມັນອາດຊິບໍ່ມີຜົນຮຸນແຮງປານນັ້ນ. ແມ່ນ ກໍຄືບໍ່ໃຫ້ຄວາມສຳຄັນກັບນັດໂຕນີ້. ແລ້ວສ່ວນຫຼາຍນີ້ກໍຍ້ອນບໍ່ໄປນັດຫັ້ນ ກໍຖືກລະເມີດວ່າ ມາລີເອງນີ້ ສ່ຳ 75 ເປີເຊັນທີ່ວ່າໄປຈັບຄົນກໍຄືບໍ່ມາຕາມນັດ. ແລ້ວຊິບອກຄວາມລັບໂຕໜຶ່ງ ໂອເຄ ສຳລັບ probation officer probation officer ສ່ວນຫຼາຍການທີ່ເຂົາເຈົ້າຊັງທີ່ສຸດກໍຄືຄົນບໍ່ໄປຕາມນັດ. ເຈົ້າຊິເຮັດຜິດມາ ເຈົ້າຊິເຮັດຫຍັງນະ ຖ້າແຕ່ວ່າເຈົ້າໄປຫາເຂົາ ແລ້ວກໍໄປອະທິບາຍລາຍລະອຽດຈັ່ງຊີ້ ໄປແບບວ່າໄປນັ້ນ ເຂົາເຈົ້າກໍຊິແບບວ່າ ລົມນຳ ແລ້ວກໍຊິມີຄວາມເມດຕາສົງສານບໍ ຫຼືວ່າໃຫ້ໂອກາດຫຼາຍຢ່າງເນາະ. ຫາກແຕ່ວ່າຖ້າເຈົ້າບໍ່ໄປຕາມນັດ ເຂົາເຈົ້າຖືວ່າເປັນການບໍ່ໃຫ້ກຽດຢ່າງແຮງ. ແລະອີກຢ່າງໜຶ່ງ ໂດຍສະເພາະເລີ່ມແລກໆນະ ຄັນເຈົ້າບໍ່ໄປຕາມນັດຫັ້ນນະ ເພາະວ່າ probation officer ແຕ່ລະຄົນ ເຂົາເຈົ້າກໍມີ ຄັນຊິວ່າແລ້ວກໍຕ້ອງຮັກສາພາບພົດແມ່ນບໍ່ລະ? ເຈົ້າບໍ່ໄປເທື່ອແລກ ແບບວ່າບໍ່ມີການໃຫ້ອະໄພ. ນັ້ນກໍຄືຄົນລາວເຮົາທີ່ເຫັນສ່ວນຫຼາຍຫັ້ນນະ ກໍຄືທີ່ລະເມີດກໍຄືບໍ່ໄປຕາມນັດ. ຄັນສົມມຸດວ່າເຂົາມີເຫດການສຸກເສີນ ຫຼືວ່າມີເຫດຜົນຈຳເປັນທີ່ບໍ່ສາມາດໄປໄດ້ອີ່ຫຼີເດ ເຮົາຕ້ອງເອົາອີ່ຫຍັງມາສະແດງ? ເຮົາກໍໂທບອກຄອບກ່ອນ ແລ້ວບັດນີ້ probation ກໍບອກສາເຫດໄປວ່າເປັນຫຍັງມາບໍ່ໄດ້ ຖ້າມາບໍ່ໄດ້ກໍຄືວ່າກໍຕ້ອງເອົາຫຼັກຖານມາສະແດງວ່າເປັນແທ້ເນາະ ອີ່ຫຍັງກັນແທ້ຈັ່ງຊີ້ນະ. ເຊັ່ນວ່າ ແມ່ນແລ້ວ ໄປໂຮງໝໍ ຫຼືວ່າມີ accident ອີ່ຫຍັງຈັ່ງຊີ້ແມ່ນບໍ່? ແລ້ວໃນກໍລະນີບາງທີ່ເຮົາບໍ່ສາມາດທີ່ຊິມີຫຼັກຖານອີ່ຫຍັງມາໃຫ້ເພິ່ນເບິ່ງໄດ້ ແຕ່ການທີ່ເຮົາໂທມາຄອບ ໂກທີ່ມາບອກຫັ້ນ ກະຢ່າງຂີ້ຮ້າຍເນາະ ກະຍັງດີກວ່າບໍ່ໂທເລີຍ ບໍ່ມາເລີຍ ແບບນັ້ນຫັ້ນ ແບບຂ້ອຍກາຣັນຕີໄດ້ເລີຍ ເຈົ້າຖືກລະເມີດເລີຍແຫຼະ. ກະຄົງຊິມີຄຳຖາມປະມານສ່ຳນີ້ລະ. ນ້ອງມາລີມີຫຍັງຊິຕື່ມໃຫ້ພວກເຮົາເຂົ້າໃຈອີກບໍ່ ກ່ຽວກັບຂະບວນການຂອງ probation ໃນອາເມລິກາ ໃນລັດແຄລິຟໍເນຍຂອງເຮົາ ເນາະ? ແຕ່ລະແຂວງນີ້ກະອາດຈະແຕກຕ່າງກັນໄປໜ້ອຍໜຶ່ງເນາະ ຫາກແຕ່ວ່າສ່ວນຫຼາຍແລ້ວນີ້ມັນກະລະບົບຂອງມັນຕາມເນີນໆນີ້ກະຊິເປັນແບບນີ້ ຫາກແຕ່ວ່າແຕ່ລະແຂວງນີ້ກະຊິມີຂໍ້ຈຳກັດຫຼາຍຢ່າງ ຫຼືບາງຢ່າງທີ່ອາດຈະແຕກຕ່າງກັນໄປແລ້ວແຕ່ຄະດີ. ຫາກແຕ່ວ່າຖ້າພີ່ນ້ອງເຮົາຜູ້ໃດທີ່ແບບຕ້ອງການທີ່ຊິຮຽນຮູ້ ຫຼືວ່າມີຄຳຖາມຫຍັງກະໃຫ້ຕິດຕໍ່ມາທາງ ທາງສະຖາບັນ ທາງສະຖາບັນຂອງ VA ຫັ້ນໄດ້ເລີຍ ແລ້ວເຮົາກະຊິຊ່ວຍກັນໄປລະເນາະ. ລະນາຍພາສາແຕ່ລະຄົນ ເຖິງພີ່ນ້ອງຢູ່ເມືອງລາວຄືກັນ ຖ້າເຂົ້າມາເບິ່ງແຄ່ແບບຢາກໄດ້ຄວາມຮູ້ບໍ ຖ້າປະເທດລາວຍັງບໍ່ມີລະບົບ probation ນີ້ ກະຊິເປັນການດີທີ່ຖ້າເຮົາມີ ຖ້າເຮົາສາມາດສ້າງຂຶ້ນມາໄດ້ກໍຈະດີ. ເຈົ້າ ເຈົ້າ. ໂອ້ ກໍຂໍຂອບໃຈນ້ອງມາລີຫຼາຍເລີຍ. ອັນນີ້ພວກເຮົາເຮັດເພື່ອທີ່ຈະເປັນຄວາມຮູ້ໃຫ້ກັບນາຍພາສາ ຫຼືວ່າລ່າມໃນປະເທດລາວ ໃນປະເທດໄທ ແລ້ວກໍໃນອາເມລິການຳ. ແຕ່ວ່າຄົນທົ່ວໄປກໍສາມາດທີ່ຈະເປັນຄວາມຮູ້ໄດ້. ກໍຄົງຊິຂໍລົບກວນເວລານ້ອງມາລີໄວ້ພຽງເທົ່ານີ້ເນາະ ສຳລັບມື້ນີ້ ຫຼືວ່າຊິມີຫຍັງ ແຕ່ວ່າມີຂໍ້ໜຶ່ງທີ່ຄິດແວັບເຂົ້າມາໄດ້ເນາະ ແວັບເຂົ້າມາໂຕໜຶ່ງນີ້ ສຳລັບອັນນີ້ສຳລັບນາຍພາສາເຮົາໂດຍກົງ. ມັນຊິມີຂັ້ນຕອນໜຶ່ງທີ່ສຳຄັນທີ່ສຸດ ທີ່ນາຍພາສາເຮົາຄວນຈະມີບົດບາດຫຼາຍກວ່ານີ້ ກໍຄືວ່າກ່ອນທີ່ probation officer ນີ້ຊິໃຫ້ຄຳແນະນຳຕໍ່ສານ ເພິ່ນຕ້ອງໄດ້ສຳພາດ ເພິ່ນຕ້ອງໄດ້ສຳພາດຈຳເລີຍ. ອາດຈະໄປສຳພາດຢູ່ໃນຄຸກ ຫຼືອາດຈະສຳພາດຢູ່ໃນຫ້ອງການຂອງ officer ເອງ. ທີ່ຈິງແລ້ວການສຳພາດນີ້ສຳຄັນຫຼາຍ ເພາະວ່າສິ່ງທີ່ຈຳເລີຍເວົ້າອອກໄປທຸກປະໂຫຍກທຸກຄຳ ຊິເປັນເຫດທີ່ເຂົາເຈົ້າຊິເອົາໄປເຂົ້າໄປໃນ report ໝົດ. ແລ້ວ ມັນແລ້ວແຕ່ວ່າຈຳເລີຍຊິຕອບໄປແນວໃດ ແລະ ໃຫ້ຂໍ້ມູນໄປແນວໃດ. ຖ້າໃຫ້ຂໍ້ມູນຜິດ ຂໍ້ມູນທີ່ແບບບໍ່ກົງ ຂໍ້ມູນທີ່ ຖ້າສົມມຸດວ່າບໍ່ເຂົ້າໃຈຄຳຖາມ ແລ້ວເຮົາຕອບໄປ ແລ້ວຈຳເລີຍຕອບໄປໃນທິດທາງທີ່ແບບອາດຈະເປັນແງ່ລົບຈັ່ງຊີ້ນະ ມັນກໍຊິເຮັດໃຫ້ຣີພອດ ໃຫ້ຄຳແນະນຳອອກມາທີ່ບໍ່ດີ. ອັນນີ້ເຫັນຫຼາຍ ເຫັນຫຼາຍຄະດີທີ່ວ່າ ຜູ້ຈຳເລີຍໄປສຳພາດ ແລ້ວບໍ່ມີຄົນແປໄປເລີຍ ແລ້ວກໍເວົ້າແບບເວົ້າມົ້ວໄປເລີຍ ສຸ່ມສີ່ສຸ່ມຫ້າໄປເລີຍຈັ່ງຊີ້ນະ. ແລ້ວບັດນີ້ຫັ້ນເປັນຫຍັງວ່າສຳຄັນ ຖ້າສົມມຸດວ່າຖ້າທາງທະນາຍເນາະ ໃຫ້ສານນີ້ອອກຄຳສັ່ງ ອອກໝາຍສານວ່າໃຫ້ມີນາຍພາສາໄປແປໃຫ້ ໃນຊ່ວງຂະນະທີ່ມີການສຳພາດນີ້ ກໍຊິເປັນການດີ ແລ້ວກໍຄິດວ່າ ໂອເຄ ຫາກແຕ່ດຽວນີ້ມັນບໍ່ຄ່ອຍມີ. ແຕ່ວ່າພວກເຮົາກໍມີສິດທີ່ຈະຂໍໃຫ້ມີນາຍພາສາໄດ້ທຸກຂະບວນການເລີຍ. ທຸກຂະບວນການ ຫາກແລ້ວແຕ່ວ່າສານນີ້ຊິອະນຸຍາດຫຼືບໍ່ອະນຸຍາດ. ຫາກແຕ່ວ່າທີ່ຈິງຄວນຈະມີ. ຖ້າຈຳເລີຍໃດທີ່ວ່າມີທະນາຍສ່ວນໂຕຈັ່ງຊີ້ ເຂົາເຈົ້າກໍອາດຈະຈ່າຍໄປເລີຍ. ຫາກແຕ່ວ່າອັນນີ້ນີ້ ເຮົາກໍຄວນຊິແນະນຳເນາະ ໃຫ້ລູກຄວາມຊິໃຫ້ຮູ້ວ່າ ຖ້າຮູ້ວ່າຊິໄດ້ຕ້ອງໄປສຳພາດ probation ກໍໃຫ້ເພິ່ນຂໍໃຫ້ມີນາຍພາສາໄປ. ແລ້ວກໍພວກເຮົາຄວນຊິຮູ້ເອງນຳ. ພວກເຮົາກໍຄວນຊິຮູ້ເອງວ່າເຮົາຄວນຈະໄປຢູ່ຫັ້ນ. ແລ້ວກໍຄວນຈະມີພາສາ ແລ້ວກໍມີສິດທີ່ຈະໄດ້ນາຍພາສານຳ. ແມ່ນແລ້ວ ແມ່ນແລ້ວ ເພາະວ່າເພິ່ນກໍມີສິດຢູ່ແລ້ວຫັ້ນນະ. ຫາກແຕ່ວ່າຖ້າເຮົາບໍ່ຂໍ ເພາະວ່ານີ້ອາດຈະໝາຍເຖິງວ່າ ການຈັບຄຸກຈາກເປັນ 5 ປີ ເປັນ 10 ປີບໍ ຊິເປັນໂທດ ການແນະນຳຊິອອກມາດີຫຼືບໍ່ດີນີ້ ມັນກໍຂຶ້ນຢູ່ກັບການສຳພາດນັ້ນ. ແມ່ນ ເພາະສະນັ້ນ ເອື້ອຍກໍໄປເປັນນາຍພາສາໃຫ້ປະຈຳເລີຍ ສຳລັບພວກທີ່ໄປສຳພາດກັບ probation ບໍ່ແມ່ນແຕ່ຢູ່ໃນສານ. ແມ່ນລະ. ເພາະວ່າບາງເທື່ອນີ້ສຳພາດເປັນຊົ່ວໂມງເລີຍ. ແມ່ນ ແມ່ນ. ກໍຕ້ອງຂຽນລາຍລະອຽດ ແລ້ວກໍຈະຕ້ອງຂຽນ ຕ້ອງແປດ້ວຍຄວາມລະມັດລະວັງຕະຫຼອດ. ຫາກແຕ່ວ່າທະນາຍນີ້ບາງເທື່ອເຂົາເຈົ້າອາດຈະລືມ ຫຼືວ່າບໍ່ຄິດວ່າຊິຕ້ອງຂໍນາຍພາສາ. ເພາະສະນັ້ນນາຍພາສາເຮົາເອງ ເຮົາກໍຄວນຊິແບບວ່າບອກ ແນະນຳນຳທະນາຍວ່າ ເຈົ້າຕ້ອງການນາຍພາສາບໍ່ ໃນຊ່ວງນີ້ ຊ່ວງນີ້ ຈັ່ງຊີ້ນະ. ຖ້າເຮົາເວົ້າໄປ ມັນກໍອາດຈະດີກວ່າກັບລູກຄວາມເຮົາ. ວ້າວ ວ້າວ ໂຕເອື້ອຍເອງກໍໄດ້ຄວາມຮູ້ຫຼາຍເລີຍກ່ຽວກັບ probation ກໍເປັນນາຍພາສາມາໄດ້ປະມານ 20 ປາຍປີແລ້ວ ແຕ່ວ່າມື້ນີ້ໄດ້ຄວາມກະຈ່າງຢ່າງດີເລີຍຈາກນ້ອງມາລີ ກໍຂໍຂອບໃຈຫຼາຍເລີຍເດີ. ເຈົ້າ ເຈົ້າ. ໂອເຄ ຄັນພວກໝູ່ເພື່ອນທຸກຄົນມີຄຳຖາມ ຫຼືວ່າຕ້ອງການຈະມີຄອມເມັນ ສະແດງຄວາມຄິດເຫັນໃດໆ ກໍສາມາດທີ່ຈະຄອມເມັນມາໃນວິດີໂອເຮົາກໍໄດ້ ຫຼືວ່າຊິຂຽນມາຫາພວກເຮົາໂດຍກົງເລີຍກໍໄດ້ ທີ່ paiboonlanguageacademy.com. ໂອເຄ ໂອເຄ ມື້ນີ້ກໍຄົງຊິ ພໍ ເຈົ້າ ປະມານ ບາຍບາຍເລີຍເນາະ. ໂອເຄ ບາຍບາຍ.